ຄະນະຜູ້ແທນແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໄດ້ເດີນທາງເຂົ້າພົບປະເຈົ້າແຂວງອຸດົມໄຊ ເພື່ອແລກປ່ຽນໃນການພັດທະນາວຽກງານທ່ອງທ່ຽວ ແລະ ດ້ານອື່ນໆ. ທີ່ຫ້ອງຮັບແຂກຫ້ອງວ່າການແຂວງອຸດົມໄຊ, ຄະນະຜູ້ແທນແຂວງລາວກາຍ ສາທາລະນະລັດສັງຄົມນິຍົມຫວຽດນາມ ນຳໂດຍສະຫາຍ ເຈີນ ເຊີນບິງ ຮອງຫົວໜ້າພະແນກວັດທະນະທຳ, ກິລາ ແລະ ທ່ອງທ່ຽວ ພ້ອມຄະນະ ໄດ້ເຂົ້າພົບປະສະຫາຍ ບຸນຄົງ ຫຼ້າຈຽມພອນ ເຈົ້າແຂວງແຂວງອຸດົມໄຊ ພ້ອມດ້ວຍຄະນະທັງສອງຝ່າຍເຂົ້າຮ່ວມ. ສະຫາຍ ບຸນຄົງ ຫຼ້າຈຽມພອນ ໄດ້ລາຍງານສະພາບໂດຍຫຍໍ້ກ່ຽວກັບທ່າແຮງໃນການພັດທະນາວຽກງານທ່ອງທ່ຽວຢູ່ແຂວງອຸດົມໄຊ, ພ້ອມທັງສະແດງຄວາມຫວັງຈະໄດ້ຮັບການຮ່ວມມືຢ່າງໃກ້ຊິດຈາກແຂວງລາວກາຍ ໃນການພັດທະນາວຽກງານທ່ອງທ່ຽວ ແລະ ດ້ານອື່ນໆ. ການພົບປະເປັນການສ້າງຄວາມເຂັ້ມແຂງໃຫ້ແກ່ການຮ່ວມມືລະຫວ່າງສອງຝ່າຍ, ກໍຄືພາກລັດ ແລະ ເອກະຊົນ ໃນການພັດທະນາວຽກງານທ່ອງທ່ຽວ ແລະ ຮັກສາສິ່ງແວດລ້ອມທຳມະຊາດ, ເຊິ່ງຈະນຳໄປສູ່ການສ້າງອາຊີບ ແລະ ວຽກເຮັດງານທຳໃຫ້ກັບປະຊາຊົນທ້ອງຖິ່ນ. ຈຸດປະສົງການເຂົ້າພົບປະ ເພື່ອສຶກສາເບິ່ງການພັດທະນາວຽກງານທ່ອງທ່ຽວຢູ່ແຂວງອຸດົມໄຊ, ໂດຍສະເພາະແມ່ນນ້ຳກັດຈໍລະປາ, ເຊິ່ງເປັນສະຖານທີ່ທ່ອງທ່ຽວທຳມະຊາດທີ່ສຳຄັນ ແລະ ຍັງຄົງຮັກສາຄວາມອຸດົມສົມບູນຂອງຊີວະນານາພັນໄດ້ເປັນຢ່າງດີ. ໂອກາດນີ້ ຄະນະຜູ້ແທນແຂວງລາວກາຍ ຍັງໄດ້ສະແດງຄວາມປາດຖະໜາທີ່ຈະນຳເອົາບົດຮຽນດັ່ງກ່າວໄປຈັດຕັ້ງປະຕິບັດ ແລະ ຮ່ວມລົງທຶນໃນການພັດທະນາວຽກງານທ່ອງທ່ຽວຢູ່ແຂວງຂອງຕົນ ເພື່ອເຊື່ອມສານການທ່ອງທ່ຽວລະຫວ່າງສອງແຂວງ.